ກອງປະຊຸມສາມັນຄັ້ງທີ 35 ລະຫວ່າງກອງພົນທີ 5 ກອງບັນຊາການທະຫານສີ່ແຂວງພາກໃຕ້ ໂຮງຮຽນເລກ 2 ວຽງໄຊ ກັບກອງບັນຊາການທະຫານເຂດ 5 ກອງທັບປະຊາຊົນຫວຽດນາມ. ກອງປະຊຸມສາມັນຄັ້ງທີ 35 ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 9 ພຶດສະພາ ທີ່ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍແມ່ນກອງບັນຊາການທະຫານເຂດ 5 ກອງທັບປະຊາຊົນຫວຽດນາມເປັນເຈົ້າພາບ. ຝ່າຍຫວຽດນາມນຳໂດຍສະຫາຍພົນຈັດຕະວາ ເລ ງອກ ຫາຍ ຜູ້ບັນຊາການຫົວໜ້າການທະຫານເຂດ 5 ກອງທັບປະຊາຊົນຫວຽດນາມ ພ້ອມຄະນະ. ຝ່າຍລາວນຳໂດຍພັນເອກ ບຸນສົມ ອິນທະລາ ຫົວໜ້າການທະຫານກອງພົນທີ 5 ພ້ອມຄະນະ. ມີຄະນະນຳຈາກກອງບັນຊາການທະຫານສີ່ແຂວງພາກໃຕ້, ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ, ມີພະນັກງານຫ້ອງການກົມໃຫຍ່ເສນາທິການກອງທັບ, ກົມພົວພັນຕ່າງປະເທດກອງທັບປະຊາຊົນລາວ ພ້ອມດ້ວຍພະນັກງານທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມທັງສອງຝ່າຍໄດ້ຊົມສາລະຄະດີການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງກອງພົນທີ 5 ກອງບັນຊາການທະຫານສີ່ແຂວງພາກໃຕ້, ໂຮງຮຽນເລກ 2 ວຽງໄຊ ກັບກອງບັນຊາການທະຫານເຂດ 5. ເຊິ່ງເນື້ອໃນຂອງສາລະຄະດີແມ່ນໄດ້ຍົກໃຫ້ເຫັນການພົວພັນ, ການຮ່ວມມືກັນ, ເປັນຕົ້ນແມ່ນການຊ່ວຍເຫຼືອຊອກຄົ້ນອັດຖິຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດຢູ່ລາວໃນປາງສົງຄາມ, ການຊ່ວຍເຫຼືອກໍ່ສ້າງພື້ນຖານໂຄງລ່າງຂອງບັນດາກົມກອງຢູ່ກອງພົນທີ 5 ກອງບັນຊາການທະຫານສີ່ແຂວງພາກໃຕ້, ໂຮງຮຽນເລກ 2 ວຽງໄຊ, ການຊ່ວຍເຫຼືອປະຊາຊົນກວດພະຍາດ, ຈ່າຍຢາໂດຍບໍ່ເສຍຄ່າ, ອວຍພອນເຊິ່ງກັນແລະກັນເນື່ອງໃນໂອກາດວັນບຸນປີໃໝ່ປະຈຳຊາດໃນແຕ່ລະປີ. ຈາກນັ້ນທັງສອງຝ່າຍກໍໄດ້ທົບທວນຄືນຜ່ານການຈັດຕັ້ງປະຕິບັດເນື້ອໃນການຮ່ວມມືກັນໃນປີ 2024 ເຊິ່ງໄດ້ຍົກໃຫ້ເຫັນເຖິງການພົວພັນແລກປ່ຽນສະພາບການດ້ານຕ່າງໆ, ໂດຍສະເພາະບັນດາກຳລັງຮັບຜິດຊອບຢູ່ຂອບເຂດຊາຍແດນ ແມ່ນໄດ້ເກັບກຳສະພາບ ແລະ ການແກ້ໄຂບັນຫາທີ່ເກີດຂຶ້ນ ທີ່ກ່ຽວພັນກັບຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຢູ່ຕາມຂອບເຂດຊາຍແດນ ຕາມແນວທາງຂອງສອງພັກ, ລັດ ແລະ ສອງກະຊວງປ້ອງກັນປະເທດວາງອອກ. ຈາກນັ້ນທັງສອງຝ່າຍຍັງໄດ້ປະສານສົມທົບ, ຊີ້ນຳໃຫ້ບັນດາກົມກອງທີ່ຂຶ້ນກັບກົມກອງຂອງຕົນ ເພີ່ມທະວີພົວພັນຮ່ວມມືກັນໃນແຕ່ລະຂັ້ນ, ພ້ອມທັງສຶກສາອົບຮົມໃຫ້ປະຊາຊົນຂອບເຂດຊາຍແດນ ໃຫ້ເຄົາລົບກົດໝາຍຂອງສອງຊາດໃຫ້ເຂັ້ມງວດ, ເພື່ອສ້າງໃຫ້ເສັ້ນຊາຍແດນຂອງສອງຊາດກາຍເປັນເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມືຮອບດ້ານ, ເອົາໃຈໃສ່ແລກປ່ຽນສະພາບບັນດາຂໍ້ມູນຂ່າວສານໃຫ້ກັນໃນແຕ່ລະຂັ້ນ. ຈາກນັ້ນທັງສອງຝ່າຍກໍຍັງໄດ້ລົງນາມເຊັນບົດບັນທຶກສືບຕໍ່ພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນໃນຊຸມປີຕໍ່ໜ້າ, ເປັນຕົ້ນແມ່ນປຸກລະດົມ, ສຶກສາອົບຮົມ, ຍົກສູງຄວາມຮັບຮູ້ເຂົ້າໃຈຂອງພະນັກງານ, ນັກຮົບ, ປະຊາຊົນ ແລະ ອະນຸຊົນທັງສອງປະເທດ ໃຫ້ຮັກສາຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່ຂອງສອງປະເທດໃຫ້ເພີ່ມພູນຄູນສ້າງໃຫ້ນັບມື້ໄດ້ຮັບການພັດທະນາຍິ່ງໆຂຶ້ນ. ສືບຕໍ່ພົວພັນການຮ່ວມມື ແລະ ປ່ຽນຂໍ້ມູນຂ່າວສານສະພາບການເຊິ່ງກັນແລະກັນ. ໂອກາດດັ່ງກ່າວທັງສອງຝ່າຍກໍຍັງໄດ້ມອບຂອງຂວັນດ້ວຍຄວາມສາມັກຄີຮັກແພງ